ສະບາຍດີທຸກຄົນເນາະ. ມື້ນີ້ພົບກັບຊ່ອງ ດີເຄ ນຳໂນໜຶ່ງເນາະ. ກໍຖືວ່ານານເຕີບເນາະ ທີ່ວ່າບໍ່ມີເວລາໄດ້ມາອັດຄລິບລົງໃຫ້ກັບ FC ເບິ່ງເນາະ, ຕ້ອງຂໍໂທດຫຼາຍໆເນາະທຸກຄົນເນາະ ເພາະວ່າຄາວຽກ ແລ້ວກໍຕິດພາລະກິດແດ່ຫຍັງແດ່ ຫຼາຍສິ່ງຫຼາຍຢ່າງເນາະ. ແຕ່ວ່າກໍເຮັດປະຈຳຢູ່ເນາະ ແຕ່ວ່າບໍ່ໄດ້ມີເວລາມາລົງຄລິບອີ່ຫຍັງຕ່າງໆໃຫ້ເນາະທຸກຄົນເນາະ. ກໍເລີຍວ່າ ຕັ້ງແຕ່ມື້ນີ້ເນາະ ກໍເປັນມື້ວັນທີ 14 ເນາະ ກໍຖືວ່າດຽວຈະຫາເວລາມາລົງຄລິບໃຫ້ກັບ FC ທຸກໆຄົນເນາະ ໄດ້ຕິດຕາມເນາະ. ແລ້ວກໍໃຜທີ່ວ່າໂອເຄເນາະ ຢາກຈະໃຫ້ເຮັດຄລິບແບບໃດເນາະ ບໍ່ວ່າຊິເປັນການເທຣດເນາະ ຫຼືວ່າເປັນການລົງທຶນເນາະ ການເອີ້ນວ່າກໍສາມາດທີ່ຈະເຮັດຄລິບ ຄອມເມັນກັນເຂົ້າມາເນາະ ຫຼືວ່າຊິໃຫ້ໄປລົງທຶນຕົວນັ້ນຕົວນີ້ໃຫ້ເບິ່ງແດ່ເນາະ. ຖ້າວ່າຫຼາຍຄົນຂໍກັນເຂົ້າມາ ກະດຽວຊິໄປລົງທຶນໃຫ້ເບິ່ງເນາະ. ບໍ່ວ່າຈະເປັນ ອາດຈະເປັນແບບລົງທຶນຊື້ BTC 10 ມື້ບໍ ເດືອນໜຶ່ງບໍ ຫຼືວ່າລົງທຶນຊື້ທອງຄຳບໍ ແບບນີ້ຫຍັງຕ່າງໆເນາະ ກໍເຊັ່ນດຽວກັນເນາະທຸກຄົນເນາະ. ແລ້ວກະຊ່ອງຂອງ ດີເຄ ນຳໜຶ່ງ ກໍຊິລົງແບບ ຕໍ່ໄປກໍຊິລົງຄລິບກ່ຽວກັບເລື່ອງການທ່ຽວ ເລື່ອງການຫຍັງນຳເນາະທຸກຄົນເນາະ ເພື່ອໃຫ້ຫຼາຍໆຄົນເນີ້ຍ ບໍ່ໜ້າເບື່ອເກີນໄປເນາະ ໃຜທີ່ວ່າຈະຕິດຕາມເລື່ອງຫຍັງຕ່າງໆເນາະທຸກຄົນເນາະ. ດຽວເຮົາຈະໄປເບິ່ງກັນເນາະ. ອັນນີ້ເປັນທີ່ວ່ານຳເທຣດເນາະ ເປັນວ່າຫຼັກໆເນາະ ອິນດິເຄເຕີທີ່ນຳໃຊ້ນະ ຈະເປັນວິນລຽມເປີເຊັນ R ເນາະ. ໃຜທີ່ວ່າບໍ່ຮູ້ຊິພິມຊື່ອິນດິເຄເຕີຕົວນີ້ ກໍສາມາດທີ່ວ່າຈະນັ້ນເນາະ ເອີ້ນວ່າດຽວນຳຈະພິມໄວ້ໃນຄອມເມັນເນາະ ຊື່ອິນດິເຄເຕີຕົວນີ້ເນາະ. ສັງເກດເນາະ ວິທີການໃຊ້ງານເນາະ ສັງເກດວິທີການໃຊ້ງານເນາະທຸກຄົນເນາະ. ດຽວນຳຈະໃຫ້ເບິ່ງເນາະວ່າວິທີການໃຊ້ງານມັນຈະເປັນແບບໃດເນາະທຸກຄົນເນາະ. ດຽວນຳຈະໃຫ້ເບິ່ງເນາະ ເນາະ ຄືຕົວຢ່າງຕົວນີ້ເນາະ ອິນດິເຄເຕີຕົວນີ້ມັນຊີ້ຂຶ້ນເນາະ ແລ້ວນຳຊິເຂົ້າອໍເດີບາຍທັນທີເນາະທຸກຄົນເນາະ. ສັງເກດເນາະ ເມື່ອກີ້ເຮົາໄປວິນໄປໜຶ່ງອໍເດີເນາະ. ສັງເກດເນາະ ອິນດິເຄເຕີຕົວນີ້ມັນຈະປະມວນຜົນເນາະ ເໝາະສຳລັບໃຊ້ຕະຫຼາດໄລຍະສັ້ນ ແບບທາມເຟຣມປະມານນາທີເຄິ່ງລົງມາເນາະ. ການປະມວນຜົນນີ້ຄ່ອນຂ້າງວ່າຕອບໂຈດຫຼາຍນະທຸກຄົນເນາະ. ຊັ້ນເຮົາຈະມາເບິ່ງຕົວນີ້ເນາະ ວ່າຊິຕອບໂຈດໄດ້ສ່ຳໃດນະທຸກຄົນເນາະ. ເຮົາມາເບິ່ງກັນເນາະ ອໍເດີນີ້ເນາະ ເຫັນບໍ່ເນາະ ມັນຄ່ອນຂ້າງວ່າແມ່ນຍຳຫຼາຍເນາະທຸກຄົນເນາະ. ສະນັ້ນອໍເດີນີ້ ຄືນຳຊິບໍ່ເອົາກຳໄລຫຼາຍເນາະ. ຄລິບນີ້ຊິເປັນການເທຣດທີ່ເອົາທີ່ວ່າມີຕົ້ນທຶນເນາະ ເພາະວ່າທຶນ 1,000 ປາຍຫຼຽນເນາະ ນຳຫາກະຊື້ຫຼຽນເຂົ້າມາເນາະທຸກຄົນເນາະ. ເນາະ ກະຕາວ່າເນາະ ດຽວນຳຊິເຮັດຄລິບເທຣດແບບມີຕົ້ນທຶນນ້ອຍໄປນຳເນາະທຸກຄົນເນາະ. ດຽວເຮົາຊິໃຫ້ເບິ່ງກັນເນາະ. ໂອເຄເນາະທຸກຄົນເນາະ ອາການແບບນີ້ເນາະ ເຮົາຂາຍອີກໜຶ່ງຮອບເນາະ. ສັງເກດເນາະ ສັງເກດເລີຍເນາະວ່າອິນດິເຄເຕີຕົວນີ້ເນາະ ມັນຈະກົງລະ ແລ້ວມັນຈະດາວລົງມາເນາະທຸກຄົນເນາະ. ຕົວນີ້ນຳມີບົດຮຽນການໃຊ້ອິນດິເຄເຕີຕົວນີ້ເນາະ ດຽວ EP ຕໍ່ໄປ ດຽວນຳຊິສອນນຳໃຊ້ອິນດິເຄເຕີຕົວວິນລຽມເປີເຊັນ R ຕົວນີ້ລົງໃຫ້ເບິ່ງເນາະທຸກຄົນເນາະ. ຖ້າວ່າໃຜທີ່ເຂົ້າໃຈເລື່ອງເທັກນິກແທ່ງທຽນເນາະ ກໍຊິເຂົ້າໃຈວ່າແທ່ງທຽນການປະຕິເສດລົງມາເນາະ ມັນມີການປະຕິເສດຄ່າລົງມາ ຫຼືວ່າແທ່ງທຽນໜຶ່ງແທ່ງເນາະ ໃນ 100% ເນີ້ຍ ມັນເຫຼືອພຽງແຕ່ບໍ່ຮອດ 10% ນັ້ນເອງນະທຸກຄົນເນາະ. ໃນແທ່ງທຽນຂຽວສັງເກດເນາະ ໂຕທີ່ມັນປະຕິເສດລົງມາຫັ້ນເນາະ ໂຕທີ່ວ່າອັນເຮົາວິນໄປອໍເດີກ່ອນຫັ້ນນະເນາະ. ຕອນນີ້ກະນຳໄດ້ກຳໄລ 85 ຫຼຽນເນາະ ກະທີ່ຈິງທຶນ 1,100 ກໍ 10% ກະ 110 ຫຼຽນເນາະ ກະຄືຊິບໍ່ນັ້ນຫຼາຍເນາະທຸກຄົນເນາະ. ກໍນຳຈະພະຍາຍາມເອົາກຳໄລຢູ່ທີ່ປະມານສັກ 3 ເນາະ ສັກ 2% ບໍ່ ແຕ່ວ່າບໍ່ໃຫ້ເກີນ 10% ເນາະ. ແຕ່ລະມື້ກະຈະເບິ່ງຈາກຕະຫຼາດເນາະ ຈາກວິເຄາະວ່າຄວາມຍາກຄວາມງ່າຍສ່ຳໃດເນາະທຸກຄົນເນາະ. ເກັ່ງຫຼາຍເນາະທຸກຄົນເນາະ. ທີ່ຈິງເນາະ ທຳມະດາວ່າແລງເປັນນັກເທຣດເນາະ ກຳໄລຢູ່ປະມານສັກ 1 ຫາ 3% ນີ້ກໍຖືວ່າໂອເຄແລ້ວເນາະທຸກຄົນເນາະ. ກອງທຶນໃຫຍ່ໆທີ່ເຂົາທຳກຳໄລກໍວັນລະສູນຈຸດປາຍເປີເຊັນອີ່ຫຍັງຕ່າງໆເນາະ. ເພາະວ່າຫຼຸດຜ່ອນຄວາມສ່ຽງຫັ້ນແຫຼະເນາະທຸກຄົນເນາະ. ຍິ່ງເຮົາພະຍາຍາມເອົາກຳໄລສູງເນາະ ຄວາມສ່ຽງມັນກໍຈະສູງຕາມເນາະ. ສະນັ້ນຕ້ອງພະຍາຍາມເນາະ ຕ້ອງພະຍາຍາມເປັນສິ່ງສຳຄັນເນາະ. ຊ່ວງແລກນີ້ເຮົາກໍລໍໄປກ່ອນເນາະທຸກຄົນເນາະ ລໍໄປກ່ອນ ເພາະວ່າຕະຫຼາດມັນຍັງ ເອີ້ນວ່າມັນຍັງຢູ່ກາງໆເນາະ. ສັງເກດເນາະ ມັນຢູ່ກາງໆເສັ້ນເນາະ ເສັ້ນເນາະ ລາຄາ 2.78 ເນາະ ໂລະຢູ່ຫາລະຫວ່າງ 2.777 ເນາະ. ນຳກໍຈະລໍໄປກ່ອນເນາະ ລໍຈັກໜ້ອຍເນາະ ເບິ່ງທ່າທີອາການອິນດິເຄເຕີ ຕອນນີ້ມັນຍັງບໍ່ໝັ້ນໃຈປານໃດເນາະ. ໂອເຄເນາະ ອໍເດີນີ້ນີ້ລອງໄປເລີຍເນາະ. ຈັດໄດ້ເນາະ. ຖ້າເປັນແບບນີ້ເນາະ ມັນໄປຕຳເນາະ ມັນໄປຕຳເສັ້ນສີຟ້າເນາະ ເສັ້ນສີຟ້າ 2.7800 ເນາະ ແລ້ວມັນກະຈະມີການຜັກດັນລາຄາລົງມາເນາະ ເປັນແນວຕ້ານອັນດັບໜຶ່ງເນາະ. ແລ້ວກະສັງເກດອິນດິເຄເຕີເນາະ ສັງເກດອິນດິເຄເຕີເນາະ ມັນຈະເປັນຄືພູເຂົາເນາະ ມັນຈະໂກ່ງໆ ແລ້ວກະຊິກລົງມາເນາະ. ສັງເກດ ເຫັນບໍ່ ອິນດິເຄເຕີໂຕຫຼັງມັນນະ ໂນນໂຕຫຼັງມັນເນາະ ສັງເກດເອົາ ໂຕນັ້ນກໍຊິເປັນແນວ ສັງເກດເອົາ ແນວອິນດິເຄເຕີ ມັນກໍບອກໄດ້ເນາະວ່າຈຸດກັບໂຕຢູ່ໃສເນາະທຸກຄົນເນາະ. ກະວິນໄປສີ່ອໍເດີຕິດເນາະທຸກຄົນເນາະ ກະກຳໄລ 10% ນິດໆເນາະ 10.04 ເນາະ. ກະສຳລັບນຳເນາະ ນຳຖືວ່າພຽງພໍແລ້ວແຫຼະເນາະ ສຳລັບສ່ຳນີ້ເນາະ. ຖ້າວ່າຢາກຈະໄດ້ຕອນນີ້ກໍຕ້ອງເພີ່ມພອດເພີ່ມຫຍັງຂຶ້ນເນາະ. ສ່ວນຫຼາຍນຳກໍບໍ່ເກີນເນາະ ຖືວ່າ 10% ນີ້ຖືວ່າເກັ່ງທີ່ສຸດເນາະ ເປັນນັກເທຣດທີ່ວ່າຄ່ອນຂ້າງວ່າໂອເຄທີ່ສຸດເນາະ. ແຕ່ວ່າຫຼາຍຄົນເທຣດໄດ້ບໍ່ເນາະ ຫຼາຍຄົນເຮັດໄດ້ຫຼາຍກວ່ານີ້ອີກເນາະ ທຶນ 10 ຫຼຽນເນາະ ເຮັດກຳໄລໄດ້ 20 30 ຫຼຽນ ຫຼາຍຮ້ອຍເປີເຊັນ ບາງຄົນເປັນພັນເປີເຊັນເນາະ. ແຕ່ກີ້ຕອນນຳເປັນນັກເທຣດໃໝ່ໆ ກໍທຳກຳໄລແບບນັ້ນເຊັ່ນກັນເນາະທຸກຄົນນະ ເປັນພັນເປີເຊັນເໝືອນກັນເນາະ. ແຕ່ວ່າກໍຊ່ວງເສຍກໍເສຍຫຼາຍເນາະ ຊ່ວງໄດ້ກໍໄດ້ຫຼາຍ ຊ່ວງເສຍກໍເສຍຫຼາຍນະ. ແຕ່ໂດຍລວມສະຫຼຸບຜົນກຳໄລກໍ ບາງເທື່ອກໍຂາດທຶນ ບາງເທື່ອກໍມີກຳໄລເລັກໆນ້ອຍໆເນາະ. ກໍປັບປ່ຽນຕົວເອງມາເນາະ ປັບປ່ຽນ ປັບອີ່ຫຍັງຫຼາຍສິ່ງຫຼາຍຢ່າງເນາະ. ຖ້າທຸກຄົນທີ່ຕິດຕາມນຳຕັ້ງແຕ່ແລກເລີ່ມມາຈະເຂົ້າໃຈເນາະ ວ່າໃນໄລຍະເວລາ 7 ປີທີ່ວ່ານຳເຮັດຄລິບເຮັດຫຍັງລົງຢູທູບເນາະ ນຳກໍປັ້ນຢູທູບມາຕັ້ງແຕ່ຜູ້ຕິດຕາມສູນຄົນຄືກັນເນາະ ຈົນມາຮອດວັນນີ້ເນາະ. ຂໍຂອບໃຈທຸກໆຄົນທີ່ວ່າໄດ້ຕິດຕາມຊ່ອງດີເຄນຳໂນໜຶ່ງເນາະ. ແຕ່ວ່າໃຜທີ່ວ່າຍັງເທຣດເນາະ ກຳລັງເທຣດ VX ເທຣດຢູ່ເນາະ ເອົາໄອດີມາເນາະ ດຽວນຳຊິແຈກໃຫ້ຈັກ 30 ຫຼຽນເນາະ ຈະສຸ່ມແຈກໃຫ້ຄົນລະຫຼຽນສອງສາມຫຼຽນໄປຊີ້ເນາະ. ຂໍຂອບໃຈ.